ານ ທອງລຸນ ສີສຸລິດ ປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ໂຮ ດຶກຟຶກ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ກະຊວງການເງິນ ແລະ ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຊີ້ແຈງຂໍ້ຊັກຖາມຕ່າງໆ ທີ່ສະມາຊິກສະພາແຫ່ງຊາດມີຂໍ້ຂ້ອງໃຈຕໍ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດຂອງລັດຖະບານ. ພ້ອມກັບຂ່າວອື່ນໆທີ່ໜ້າສົນໃຈ, ທັງໝົດນີ້ຕິດຕາມໄດ້ຈາກທີມຂ່າວໂທລະພາບແຫ່ງຊາດລາວມີລາຍງານ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການນຳສະເໜີຂ່າວພາກຄ່ຳປະຈຳວັນ, ລາຍງານສົດຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນພະຫັດ 13 ພະຈິກ 2025 ນຳສະເໜີຂ່າວພາກນີ້ ຈິນດາ ສີພາລາ ພ້ອມດ້ວຍຂ້າພະເຈົ້າ ເຈນນີ ສີວິໄລ ແລະ ລ່າມພາສາມື ເສັງຢາງ ເຈຢາງ. ທ່ານຜູ້ຊົມ, ຂ່າວພາກຄ່ຳທຳອິດນີ້ ນຳທ່ານຜູ້ຊົມໄປຕິດຕາມຮັບຊົມຂ່າວ, ໄປເລີ່ມທີ່ຂ່າວ ໃນວັນທີ 12 ພະຈິກ 2025 ທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ໂຮ ດຶກຟຶກ ຮອງນາຍົກລັດຖະມົນຕີຫວຽດນາມ ພ້ອມດ້ວຍຄະນະ ໃນໂອກາດເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວ ໃນລະຫວ່າງວັນທີ 12 ຫາວັນທີ 13 ພະຈິກ 2025. ທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ລາວໃນຄັ້ງນີ້, ເຊິ່ງມີຄວາມສຳຄັນແນໃສ່ໃນການຊຸກຍູ້ບັນດາໂຄງການຮ່ວມມືສອງຝ່າຍໃຫ້ມີຄວາມຄືບໜ້າ ແລະ ມີຜົນສຳເລັດ, ພ້ອມທັງເປັນການກະກຽມໃຫ້ແກ່ການເດີນທາງເຄື່ອນໄຫວຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຂອງທ່ານ ໂຕເລີມ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ເພື່ອເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ເຂົ້າຮ່ວມພົບປະສອງກົມການເມືອງລາວ-ຫວຽດນາມ ກໍຄືກະກຽມກອງປະຊຸມຄັ້ງທີ 48 ຂອງຄະນະກຳມາທິການຮ່ວມມືທະວີພາຄີ ລະຫວ່າງສອງລັດຖະບານລາວ-ຫວຽດນາມ ທີ່ຈະມີຂຶ້ນຢູ່ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນທ້າຍປີ 2025 ນີ້ ແລະ ປະກອບສ່ວນເຂົ້າໃນການຮັດແໜ້ນສາຍພົວພັນການຮ່ວມມືລະຫວ່າງສອງພັກສອງລັດລາວ-ຫວຽດນາມໃຫ້ແໜ້ນແຟ້ນຍິ່ງຂຶ້ນ, ພ້ອມທັງໄດ້ສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງຕໍ່ຜົນກະທົບຈາກພາຍຸ ແລະ ໄພພິບັດນ້ຳຖ້ວມຢູ່ສາທາລະນະລັດສັງຄົມນິຍົມຫວຽດນາມໃນໄລຍະທີ່ຜ່ານມາ. ພ້ອມນີ້, ທັງສອງຝ່າຍໄດ້ແຈ້ງສະພາບການພັດທະນາເສດຖະກິດສັງຄົມຂອງແຕ່ລະປະເທດໃຫ້ກັນແລະກັນຊາບໂດຍຫຍໍ້, ພ້ອມທັງສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດທີ່ສອງປະເທດຍາດໄດ້ໃນໄລຍະທີ່ຜ່ານມາ ແລະ ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງປະເທດໃນໄລຍະທີ່ຜ່ານມາ ກໍຄືແຜນການໃນຕໍ່ໜ້າ, ເຊິ່ງເຫັນວ່າສອງຝ່າຍສືບຕໍ່ມີການພົບປະແລກປ່ຽນຄະນະຜູ້ແທນຂັ້ນຕ່າງໆຢ່າງປົກກະຕິ. ການຈັດຕັ້ງປະຕິບັດບັນດາໂຄງການຮ່ວມມືຂອງສອງຝ່າຍໄດ້ສຳເລັດຫຼາຍໂຄງການ, ສືບຕໍ່ເພີ່ມທະວີຮັດແໜ້ນການຮ່ວມມື ແລະ ຊຸກຍູ້ການເຊື່ອມໂຍງທາງດ້ານເສດຖະກິດ, ໂດຍເລີ່ມຈາກການເຊື່ອມໂຍງທາງດ້ານການຄົມມະນາຄົມ, ພ້ອມທັງສືບຕໍ່ເອົາໃຈໃສ່ເພີ່ມທະວີການສຶກສາອົບຮົມມູນເຊື້ອຄວາມສາມັກຄີແບບພິເສດລາວ-ຫວຽດນາມ ໃນຖັນແຖວພະນັກງານ ແລະ ປະຊາຊົນ, ໂດຍສະເພາະຊາວໜຸ່ມເຍົາວະຊົນຮຸ່ນສືບທອດຂອງສອງປະເທດ. ໃນວັນທີ 12 ພະຈິກ 2025 ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ພົບປະເຮັດວຽກກັບທ່ານ ໂຮ ດຶກຟຶກ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ການພົບປະໃນຄັ້ງນີ້, ສອງຝ່າຍໄດ້ປຶກສາຫາລື ແລະ ແລກປ່ຽນຄວາມຄິດເຫັນກັນຢ່າງກົງໄປກົງມາ ດ້ວຍໄມຕີຈິດມິດຕະພາບ, ເຂົ້າອົກເຂົ້າໃຈເຊິ່ງກັນແລະກັນ, ໂດຍໄດ້ຕີລາຄາສູງຕໍ່ສາຍພົວພັນຮ່ວມມືສອງຝ່າຍທີ່ໄດ້ຮັບການເສີມຂະຫຍາຍ ແລະ ພັດທະນາຂຶ້ນເປັນກ້າວໆ ທີ່ການນຳຂັ້ນສູງ ກໍຄືບັນດາກະຊວງ, ຂະແໜງການ ແລະ ທ້ອງຖິ່ນຂອງສອງປະເທດ ມີການແລກປ່ຽນຢ້ຽມຢາມໄປມາຫາສູ່ກັນຢ່າງເປັນປົກກະຕິ. ສອງຝ່າຍໄດ້ເປັນເຈົ້າການປະສານສົມທົບກັນຢ່າງໃກ້ຊິດ ແລະ ຕັ້ງໜ້າຈັດຕັ້ງຜັນຂະຫຍາຍຜົນການພົບປະສອງກົມການເມືອງ ກໍຄືຂໍ້ຕົກລົງວ່າດ້ວຍການຮ່ວມມືລາວ-ຫວຽດນາມປະຈຳປີ 2025 ທີ່ຜ່ານມາ ແລະ ໄດ້ຮັບໝາກຜົນ ແລະ ມີຄວາມຄືບໜ້າໃນທຸກຂົງເຂດວຽກງານ. ເປັນຕົ້ນ ການຮ່ວມມືດ້ານການເມືອງ, ການຕ່າງປະເທດ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ການສຶກສາ ແລະ ກໍ່ສ້າງຊັບພະຍາກອນມະນຸດ, ເສດຖະກິດ, ການຄ້າ, ການລົງທຶນ ແລະ ອື່ນໆ. ສອງຝ່າຍໄດ້ເນັ້ນໜັກໃຫ້ມີການເສີມຂະຫຍາຍ ແລະ ຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ, ລາວ ແລະ ຫວຽດນາມ. ສອງຝ່າຍເຫັນດີເປັນເອກະພາບໃນການຊຸກຍູ້ຕິດຕາມບັນດາກະຊວງ, ຂະແໜງການຕ່າງໆ ສືບຕໍ່ຈັດຕັ້ງປະຕິບັດບັນດາຜົນການພົບປະຂອງສອງກົມການເມືອງ, ກໍຄືຜົນຂອງກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ, ໂດຍສະເພາະການຈັດຕັ້ງປະຕິບັດບັນດາໂຄງການຮ່ວມມືທີ່ມີລັກສະນະຍຸດທະສາດຂອງສອງປະເທດໃຫ້ມີປະສິດທິພາບ ແລະ ປະສິດທິຜົນ ເຊັ່ນ ໂຄງການທາງດ່ວນວຽງຈັນ-ຮ່າໂນ້ຍ, ໂຄງການທ່າເຮືອຫວຸງອ່າງ 1, 2 ແລະ 3, ໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ແລະ ພິເສດ, ສອງຝ່າຍໄດ້ປຶກສາຫາລືຢ່າງກົງໄປກົງມາ ເພື່ອຊອກຫາວິທີແກ້ໄຂຮ່ວມກັນໃນບັນດາໂຄງການທີ່ຍັງຄົງຄ້າງ ເປັນຕົ້ນ ໂຄງການບໍ່ເກືອກາລີຢູ່ແຂວງຄຳມ່ວນ, ເຊິ່ງເປັນໜຶ່ງໃນບັນດາໂຄງການຮ່ວມມືເສດຖະກິດທີ່ໃຫຍ່ທີ່ສຸດລະຫວ່າງຫວຽດນາມ ແລະ ລາວ, ແຕ່ຍັງເປັນສັນຍະລັກຂອງມິດຕະພາບ ແລະ ການຮ່ວມມືຍຸດທະສາດທີ່ຍາວນານຂອງສອງລັດຖະບານ, ປະຊາຊົນສອງຊາດ ແລະ ໂຄງການປູກຢາງພາລາຂອງກຸ່ມບໍລິສັດຢາງພາລາຫວຽດນາມຕື່ມອີກ. ພ້ອມນີ້, ສອງຝ່າຍຍັງເຫັນດີເປັນເອກະພາບເພື່ອກະກຽມຄວາມພ້ອມຮອບດ້ານໃຫ້ແກ່ການເດີນທາງມາຢ້ຽມຢາມລັດຖະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ພ້ອມທັງເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດຂອງລາວຄົບຮອບ 50 ປີ ແລະ ການເຂົ້າຮ່ວມພົບປະລະຫວ່າງສອງກົມການເມືອງ, ການກະກຽມໃຫ້ແກ່ກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ ທີ່ຈະມີຂຶ້ນຢູ່ປະເທດລາວໃນມໍ່ໆນີ້. ໃນວັນທີ 13 ພະຈິກ 2025 ທີ່ສະພາມັນຊູແດ, ສະຫາຍ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະ ໄດ້ເດີນທາງເຂົ້າຢ້ຽມຄຳນັບ ສະຫາຍ ພາກ ແທຊອງ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາຊົນ ປະຊາທິປະໄຕເກົາຫຼີ ໃນໂອກາດທີ່ເດີນທາງເຄື່ອນໄຫວຢ້ຽມຢາມຢ່າງເປັນທາງການໃນລະຫວ່າງວັນທີ 11 ຫາ 15 ພະຈິກ 2025. ສະຫາຍ ທອງສະຫວັນ ພົມວິຫານ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ສະໜິດສະໜົມ, ໂດຍສະເພາະແມ່ນການຢ້ຽມຢາມຖາມຂ່າວຈາກສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີ ເຖິງສະຫາຍ ພາກ ແທຊອງ. ສ່ວນສະຫາຍ ພາກ ແທຊອງ ກໍໄດ້ສະແດງຄວາມຂອບໃຈ ແລະ ຝາກຄວາມຢ້ຽມຢາມຖາມຂ່າວເຖິງສະຫາຍ ສອນໄຊ ສີພັນດອນ ເຊັ່ນດຽວກັນ. ພ້ອມກັນນີ້, ສະຫາຍ ທອງສະຫວັນ ພົມວິຫານ ກໍໄດ້ຕີລາຄາສູງ ແລະ ສະແດງຄວາມຊົມເຊີຍຕໍ່ຜົນສຳເລັດອັນໃຫຍ່ຫຼວງຂອງລັດຖະບານ ແລະ ປະຊາຊົນສາທາລະນະລັດ ປະຊາຊົນ ປະຊາທິປະໄຕເກົາຫຼີ ທີ່ຍາດມາໄດ້ໃນການສ້າງສາ ແລະ ພັດທະນາປະເທດຊາດ ໂດຍພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງສະຫາຍ ກິມ ເຈິງອຸນ ເລຂາທິການໃຫຍ່ພັກແຮງງານເກົາຫຼີ, ປະທານກິດຈະການແຫ່ງລັດແຫ່ງສາທາລະນະລັດ ປະຊາຊົນ ປະຊາທິປະໄຕເກົາຫຼີ. ນອກຈາກນີ້, ສະຫາຍລັດຖະມົນຕີຍັງໄດ້ແຈ້ງໃຫ້ຊາບກ່ຽວກັບການພົບປະຂອງສອງຝ່າຍ ກໍຄືສະຫາຍນາງ ແຈ ຊອນຮຸຍ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາຊົນ ປະຊາທິປະໄຕເກົາຫຼີ ໃນວັນທີ 12 ພະຈິກ 2025 ທີ່ຜ່ານມາ ເພື່ອເພີ່ມທະວີ ແລະ ຮັດແໜ້ນສາຍພົວພັນມິດຕະພາບອັນເປັນມູນເຊື້ອ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ເກົາຫຼີ ໃຫ້ມີການສືບຕໍ່ພັດທະນາສູ່ບາດກ້າວໃໝ່ ກໍຄືຊຸກຍູ້ໃນການພົວພັນຮ່ວມມືລະຫວ່າງສອງກະຊວງການຕ່າງປະເທດ ໃຫ້ນັບມື້ນັບມີການຂະຫຍາຍຕົວໃນຊຸມປີຕໍ່ໜ້າ. ໂດຍສະເພາະກໍແມ່ນການຜັນຂະຫຍາຍຜົນຂອງການພົບປະສຸດຍອດຄັ້ງປະຫວັດສາດ ລະຫວ່າງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫາຍ ກິມ ເຈິງອຸນ ເລຂາທິການໃຫຍ່ພັກແຮງງານເກົາຫຼີ, ປະທານກິດຈະການແຫ່ງລັດແຫ່ງສາທາລະນະລັດ ປະຊາຊົນ ປະຊາທິປະໄຕເກົາຫຼີ ໃນໂອກາດເດີນທາງເຄື່ອນໄຫວຢ້ຽມຢາມລັດຖະກິດຢູ່ສາທາລະນະລັດ ປະຊາຊົນ ປະຊາທິປະໄຕເກົາຫຼີ ໃນເດືອນຕຸລາ 2025 ທີ່ຜ່ານມາ ໃຫ້ເປັນຮູບປະທຳໂດຍໄວ, ໂດຍສະເພາະແມ່ນສົ່ງເສີມການແລກປ່ຽນການຢ້ຽມຢາມລະຫວ່າງການນຳຂັ້ນສູງ ແລະ ການນຳຂັ້ນຕ່າງໆຂອງສອງຝ່າຍໃຫ້ເປັນປົກກະຕິ. ສົ່ງເສີມການຮ່ວມມືໃນຂົງເຂດວັດທະນະທຳສັງຄົມ, ການຮ່ວມມືໃນວຽກງານກໍ່ສ້າງພາກພະນັກງານ ແລະ ດ້ານອື່ນໆ ໃຫ້ຂະຫຍາຍຕົວ ແລະ ມີຜົນເປັນຮູບປະທຳ. ໃນໂອກາດດຽວກັນນີ້, ສະຫາຍ ພາກ ແທຊອງ ກໍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ການເດີນທາງເຄື່ອນໄຫວຢ້ຽມຢາມສາທາລະນະລັດ ປະຊາຊົນ ປະຊາທິປະໄຕເກົາຫຼີ ຂອງສະຫາຍ ທອງສະຫວັນ ພົມວິຫານ ພ້ອມດ້ວຍຄະນະ. ໃນຄັ້ງນີ້, ເຊິ່ງເປັນການເສີມຂະຫຍາຍ ແລະ ເພີ່ມທະວີການພົວພັນມິດຕະພາບທີ່ເປັນມູນເຊື້ອມາແຕ່ດົນນານລະຫວ່າງສອງປະເທດໃຫ້ແໜ້ນແຟ້ນຍິ່ງຂຶ້ນ ແລະ ເຊື່ອໝັ້ນວ່າ ສອງລັດຖະມົນຕີກະຊວງການຕ່າງປະເທດຂອງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ຈະສືບຕໍ່ປະສານສົມທົບກັນຢ່າງໃກ້ຊິດໃນການສືບຕໍ່ຊຸກຍູ້ສົ່ງເສີມ ແລະ ຜັນຂະຫຍາຍບັນດາຜົນການຕົກລົງລະຫວ່າງການນຳຂັ້ນສູງ ໃຫ້ມີຜົນສຳເລັດເປັນຮູບປະທຳໃນອະນາຄົດ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດໃຫ້ນັບມື້ນັບແໜ້ນແຟ້ນຍິ່ງຂຶ້ນໃນຊຸມປີຕໍ່ໜ້າ. ໃນວັນທີ 13 ພະຈິກ 2025 ກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດງານເທດສະການຜະລິດຕະພາບແຫ່ງຊາດລາວ ທີ່ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ. ພາຍໃຕ້ການເປັນປະທານຮ່ວມຂອງທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແລະ ປະລິນຍາເອກ ອິນດຣາ ສິງກະວີນາຕາ ເລຂາທິການໃຫຍ່ຂອງອົງການຜະລິດຕະພາບແຫ່ງອາຊີ ແລະ ທ່ານ ດາວອນ ພະຈັນທະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ຈຸດປະສົງຂອງການຈັດງານໃນຄັ້ງນີ້ກໍເພື່ອສົ່ງເສີມການຮັບຮູ້ ແລະ ຂະຫຍາຍຄວາມເຂົ້າໃຈຂອງປະຊາຊົນ ແລະ ພາກສ່ວນຕ່າງໆ ກ່ຽວກັບຄວາມສຳຄັນຂອງຜະລິດຕະພາບໃນການຂັບເຄື່ອນເສດຖະກິດ ແລະ ສັງຄົມຂອງຊາດ, ພ້ອມທັງເປັນການແລກປ່ຽນປະສົບການ ແລະ ສົ່ງເສີມການນຳໃຊ້ເຄື່ອງມືຜະລິດຕະພາບຕ່າງໆ ເພື່ອພັດທະນາຄວາມສາມາດ ແລະ ປັບປຸງປະສິດທິພາບການຜະລິດຂອງວິສາຫະກິດ ເພື່ອຂັບເຄື່ອນວິໄສທັດຂອງອົງການ APO ຮອດປີ 2025 ທີ່ເນັ້ນໃສ່ຫົວຂໍ້ຜະລິດຕະພາບແບບທົ່ວເຖິງ ໃຫ້ເກີດຜົນປະໂຫຍດສູງສຸດ, ເພື່ອສະແດງຜົນສຳເລັດຂອງການຈັດຕັ້ງປະຕິບັດໂຄງການຕົວແບບການຢັ້ງຢືນອາຫານຮາລານ ທີ່ດຳເນີນໂດຍກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃນຖານະອົງການຜະລິດຕະພາບແຫ່ງຊາດຂອງ ສປປ ລາວ ຮ່ວມກັບອົງການ APO ເພື່ອມອບໃບຢັ້ງຢືນການຮັບຮອງອາຫານຮາລານ ໃຫ້ແກ່ສາມບໍລິສັດຕົວແບບທີ່ໄດ້ຜ່ານການດຳເນີນການພັດທະນາມາດຕະຖານການຜະລິດໃຫ້ມີຄຸນນະພາບຕາມມາດຕະຖານຮາລານ ແລະ ສ້າງຄວາມຮ່ວມມືລະຫວ່າງພາກລັດ, ເອກະຊົນ, ສະຖາບັນການສຶກສາ ແລະ ອົງການສາກົນ ໃນການຂັບເຄື່ອນວຽກງານຜະລິດຕະພາບໃຫ້ກ້າວໜ້າຢ່າງຍືນຍົງ. ພ້ອມທັງເຜີຍແຜ່ ແລະ ສະໜອງຂໍ້ມູນຂ່າວສານຂອງ ສປປ ລາວ ໃນຖານະສະມາຊິກຂອງ APO ນັບແຕ່ປີ 2002 ຫາປີ 2025 ໃນການສົ່ງເສີມດ້ານຜະລິດຕະພາບ ແລະ ຄຸນນະພາບ. ພ້ອມກັນນັ້ນກໍໄດ້ຈັດກອງປະຊຸມເຜີຍແຜ່ເຖິງຄວາມສຳຄັນຂອງວຽກງານຜະລິດຕະພາບເພື່ອການພັດທະນາປະເທດຊາດ, ການຈັດຕັ້ງປະຕິບັດທີ່ມີປະສິດທິພາບ, ຄວາມສາມາດທາງດ້ານການແຂ່ງຂັນຂອງຫົວໜ່ວຍວິສາຫະກິດ, ກຳລັງແຮງງານ ແລະ ການພັດທະນາຄວາມສາມາດຂອງບຸກຄະລາກອນໃນທົ່ວພາກພື້ນອາຊີປາຊີຟິກ, ໂດຍສະເພາະແມ່ນການສະໜັບສະໜູນການບັນລຸຄາດໝາຍທີ່ວາງອອກຕາມວິໄສທັດຂອງອົງການ APO ຮອດປີ 2025 ເພື່ອສ້າງຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບທິດທາງ ແລະ ຮູບແບບຂອງການສົ່ງເສີມວຽກງານດ້ານຜະລິດຕະພາບແບບຍືນຍົງ. ເທດສະການດັ່ງກ່າວແມ່ນຈະດຳເນີນເປັນເວລາ 3 ວັນ, ເລີ່ມແຕ່ວັນທີ 13 ຫາ 15 ພະຈິກ 2025 ທີ່ສູນການຄ້າວຽງຈັນເຊັນເຕີ. ໃນແຕ່ລະວັນຈະມີກິດຈະກຳຕ່າງໆ ຫຼາກຫຼາຍລາຍການ. ຜູ້ເຂົ້າຮ່ວມແມ່ນຈະໄດ້ຮັບຄວາມເພີດເພີນ ແລະ ຊົມສິນຄ້າຜະລິດຕະພັນທີ່ມີຄຸນນະພາບທີ່ຜະລິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ສູນອິນເຕີເນັດແຫ່ງຊາດ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດກອງປະຊຸມສຳມະນາພາຍໃຕ້ຫົວຂໍ້ ສຶກສາຄວາມເປັນໄປໄດ້ໃນການນຳໃຊ້ໃບຮັບຮອງເອເລັກໂທນິກ ເຂົ້າໃນການບໍລິການດິຈິຕອນທີ່ມີຄວາມໜ້າເຊື່ອຖືໃນອາຊຽນ, ເຊິ່ງໄດ້ມີຂຶ້ນໃນວັນທີ 12 ພະຈິກ 2025 ທີ່ນະຄອນຫຼວງວຽງຈັນ. ກ່າວເປີດໂດຍທ່ານ ມີນາໄຊ ພີລະວົງ ຫົວໜ້າສູນອິນເຕີເນັດແຫ່ງຊາດ ກະຊວງເຕັກໂນໂລຊີ ແລະ ການສື່ສານ, ໂດຍມີຜູ້ຕາງໜ້າຈາກເລຂາທິການອາຊຽນ, ຜູ້ຕາງໜ້າຈາກບັນດາສະມາຊິກປະເທດອາຊຽນ, ຊ່ຽວຊານທີ່ປຶກສາອາວຸໂສຂອງໂຄງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງໃນການຈັດກອງປະຊຸມສຳມະນາໃນຄັ້ງນີ້ ເປັນການສຶກສາຄວາມເປັນໄປໄດ້ໃນການນຳໃຊ້ໃບຮັບຮອງເອເລັກໂທນິກ ເຂົ້າໃນການບໍລິການດິຈິຕອນທີ່ມີຄວາມໜ້າເຊື່ອຖືໃນອາຊຽນ ເພື່ອເປັນການເສີມຂະຫຍາຍຂໍ້ມູນຄວາມຮັບຮູ້ກ່ຽວກັບຄວາມປອດໄພທາງດ້ານດິຈິຕອນ ແລະ ຄວາມໜ້າເຊື່ອຖືໃນການເຮັດທຸລະກຳໃນພາກພື້ນອາຊຽນ, ໂດຍສະໜອງທັກສະຂັ້ນພື້ນຖານໃນການຮັບຮອງດິຈິຕອນໃຫ້ແກ່ພະນັກງານວິຊາການ ປະກອບສ່ວນເຂົ້າໃນການເຊື່ອມໂຍງ ແລະ ການສ້າງຊຸມຊົນຂອງອາຊຽນ. ໂດຍການສົ່ງເສີມການນຳໃຊ້ໃບຮັບຮອງເອເລັກໂທນິກທາງພາກເອກະຊົນ, ພາກລັດ, ການຮັບຮອງເອົາໃບຮັບຮອງເອເລັກໂທນິກຢ່າງກວ້າງຂວາງໃນພາກພື້ນອາຊຽນ, ເຊິ່ງສາມາດນຳໄປສູ່ລະບົບນິເວດດິຈິຕອນທີ່ມີຄວາມປອດໄພ, ມີປະສິດທິພາບ ແລະ ປະສົມປະສານຫຼາຍຂຶ້ນ. ສິ່ງນີ້ສົ່ງເສີມການເຕີບໂຕທາງດ້ານເສດຖະກິດ, ສົ່ງເສີມການຂະຫຍາຍໃຫ້ການບໍລິການໃນທົ່ວຂະແໜງການ ແລະ ສ້າງພື້ນຖານຄວາມຄືບໜ້າໜ້າເຊື່ອຖື ເພື່ອເປັນຂໍ້ມູນທີ່ຈຳເປັນສຳລັບການຫັນເປັນດິຈິຕອນໃນພາກພື້ນອາຊຽນ. ກອງປະຊຸມຍັງໄດ້ນຳສະເໜີຫົວຂໍ້ຄວາມເປັນມາ ແລະ ຈຸດປະສົງຂອງໂຄງການ ແລະ ນຳສະເໜີຫົວຂໍ້ບົດລາຍງານຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບັນດາປະເທດສະມາຊິກອາຊຽນ ກ່ຽວກັບການນຳໃຊ້ໃບຮັບຮອງເອເລັກໂທນິກເຂົ້າໃນການບໍລິການດິຈິຕອນທີ່ມີຄວາມໜ້າເຊື່ອຖື. ຫົວໜ້າຄະນະໂຄສະນາສຶກສາສູນກາງພັກຄອມມູນິດຈີນ ໄດ້ຢ້ຽມຢາມໂຮງຮຽນປະຖົມຫົວສ່ຽວປາກເຊ. ປັດຈຸບັນໂຮງຮຽນມີນັກຮຽນຫຼາຍກວ່າ 1,700 ຄົນ ແລະ ພະນັກງານຄູອາຈານຫຼາຍກວ່າ 100 ຄົນ. ເພື່ອໃຫ້ນັກຮຽນມີຄວາມເຂົ້າໃຈດ້ານວັດທະນະທຳຈີນໃຫ້ເລິກເຊິ່ງ, ທາງໂຮງຮຽນໄດ້ມີການຮ່ວມມືກັບສູນວັດທະນະທຳຈີນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດກິດຈະກຳແລກປ່ຽນວັດທະນະທຳຈີນ, ການຮ່ວມມືວັດທະນະທຳດ້ານຊ້າງ, ແມ່ນ້ຳຂອງ, ມິດຕະພາບຈີນ-ລາວ. ພາຍໃນງານມີກິດຈະກຳທີ່ໜ້າສົນໃຈຫຼາຍຢ່າງ ເຊັ່ນ ສິລະປະງານຝີມືຂອງຈີນ, ການລະຫຼິ້ນພື້ນເມືອງ, ງານວາງສະແດງຮູບພາບວັດທະນະທຳຂອງຈີນ ແລະ ການສະແດງ. ເປົ້າໝາຍຄື ຫຼັງຈາກຈົບງານນີ້, ນັກຮຽນທຸກຄົນສາມາດຮຽນຮູ້ ແລະ ເຂົ້າໃຈທາງດ້ານວັດທະນະທຳຈີນຢ່າງເລິກເຊິ່ງກວ່າເກົ່າ, ປູກຝັງຄວາມມຸ່ງໝັ້ນ ແລະ ມີສ່ວນຮ່ວມໃນການປູກຝັງນັກຮຽນໃຫ້ເປັນຄົນຮຸ່ນໃໝ່ທີ່ມີທັດສະນະສາກົນ. ຈາກນັ້ນ, ຫົວໜ້າຄະນະໂຄສະນາສຶກສາສູນກາງພັກຄອມມູນິດຈີນ ໄດ້ຢ້ຽມຢາມວັດພູຈຳປາສັກ ໂດຍການໃຫ້ກຽດຕ້ອນຮັບໂດຍທ່ານ ວິໄລສັກ ສູນທອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຈຳປາສັກ, ພ້ອມດ້ວຍຄະນະພັກ, ຄະນະກຳມະການປົກຄອງເມືອງຈຳປາສັກ, ການນຳ ແລະ ພະນັກງານວິຊາການພາຍໃນຫ້ອງການມໍລະດົກໂລກວັດພູຈຳປາສັກເຂົ້າຮ່ວມຕ້ອນຮັບ. ວັດພູຈຳປາສັກ ມໍລະດົກໂລກຂອງລາວ ໄດ້ຂຶ້ນທະບຽນເປັນມໍລະດົກໂລກແຫ່ງທີ 2 ຂອງປະເທດລາວໃນປີ 2001 ຈາກອົງການຢູເນສໂກ. ວັດພູເປັນບູຮານສະຖານທີ່ຕັ້ງເດັ່ນຢູ່ເທິງເນີນພູ. ບ່ອນນີ້ເຄີຍເປັນສະຖານທີ່ສັກສິດ ແລະ ແຫຼ່ງອາລິຍະທຳບູຮານເຖິງສາມສະໄໝນຳກັນຄື ອານາຈັກເຈນລະ, ອານາຈັກຂອມ ແລະ ສຸດທ້າຍອານາຈັກລ້ານຊ້າງ. ເປັນສະຖາປັດຕະຍະກຳພິເສດແຫ່ງໜຶ່ງທີ່ມີຄວາມເກົ່າແກ່ ເຊິ່ງເປັນອາຄານກົກເຄົ້າສ້າງຂຶ້ນໃນສະຕະວັດທີ 6. ຈາກນັ້ນກໍມີການຕໍ່ເຕີມຕາມຍຸກສະໄໝຕໍ່ມາຈົນເຖິງສະຕະວັດທີ 15. ວັດພູເປັນບູຮານສະຖານທີ່ໄດ້ອິດທິພົນທາງດ້ານວັດທະນະທຳມາຈາກຫຼາຍແຫ່ງ, ເຊິ່ງລວມມີສິລະປະຂອມ, ອິນດູ ແລະ ພຸດ, ຕາມຮ່ອງຮອຍຫຼັກຖານທີ່ສະແດງໃຫ້ເຫັນໃນລວດລາຍສິລະປະຕາມສະຖານທີ່ຕ່າງໆໃນຂົງເຂດວັດແຫ່ງນີ້, ບໍ່ວ່າຈະເປັນຮີດຄອງ ຫຼື ການເຊື່ອຖື. ໄປຕໍ່ທີ່ຂ່າວຈາກທາງແຂວງອັດຕະປື ໄດ້ມີການຈັດກອງປະຊຸມກ່ຽວກັບວຽກງານການປະເມີນການທົດລອງມອບຫົວໜ່ວຍວິສາຫະກິດໃຫ້ແຂວງຄຸ້ມຄອງ ແລະ ວຽກງານກວດກາໄລ່ລຽງອາກອນ. ທ່ານ ສຸລິວົງ ອະໄພວົງ ວ່າການຫົວໜ້າພະແນກການເງິນແຂວງອັດຕະປື ໄດ້ລາຍງານໃຫ້ຮູ້ວ່າ ຜົນການຈັດຕັ້ງປະຕິບັດແຜນງົບປະມານແຫ່ງລັດໃນ 10 ເດືອນຜ່ານມາ, ແຂວງອັດຕະປືສາມາດເກັບລາຍຮັບໄດ້ແລ້ວ 130 ສ່ວນຮ້ອຍຂອງແຜນການປີ, ທຽບໄລຍະດຽວກັນເພີ່ມຂຶ້ນ 69 ສ່ວນຮ້ອຍ, ເຊິ່ງໄດ້ສ່ອງແສງໃຫ້ເຫັນເຖິງການນຳພາການຊີ້ນຳຂອງການນຳແຂວງ ແລະ ພາກສ່ວນກ່ຽວຂ້ອງ ທີ່ໄດ້ສຸມໃສ່ການເກັບລາຍຮັບໃຫ້ບັນລຸແຜນມາຫຼາຍປີຕິດຕໍ່ກັນ. ດັ່ງນັ້ນ, ການທົດລອງມອບໂອນຫົວໜ່ວຍວິສາຫະກິດຄັ້ງນີ້ ຈະສາມາດສ້າງຄວາມເຂັ້ມແຂງໃຫ້ແຂວງໄດ້ຫຼາຍຂຶ້ນ, ໂດຍສະເພາະແມ່ນສ້າງລາຍຮັບກຸ້ມລາຍຈ່າຍ ແລະ ມີສ່ວນເຫຼືອດຸ່ນດ່ຽງໃຫ້ສູນກາງ, ພ້ອມທັງເກັບລາຍຮັບໃຫ້ບັນລຸຕາມແຜນການທີ່ວາງໄວ້. ກ່ຽວກັບການຈັດຕັ້ງປະຕິບັດການທົດລອງມອບຫົວໜ່ວຍທຸລະກິດຂອງສູນກາງໃຫ້ແຂວງຄຸ້ມຄອງ ສາມາດຕີລາຄາ ແລະ ສັງລວມໄດ້ຄື ການເຄື່ອນໄຫວຈັດເກັບລາຍຮັບງົບປະມານແຕ່ປີ 2023 ຫາ 2025 ໄດ້ທັງໝົດ 3,127 ກວ່າຕື້ກີບ. ໃນນັ້ນ, ຂໍ້ມູນຖານລາຍຮັບທີ່ແຂວງຄຸ້ມຄອງຈັດເກັບຈຳນວນ 2,498 ຫົວໜ່ວຍ ເປັນເງິນ 119 ກວ່າຕື້ກີບ, ສາມາດຈັດເກັບຕົວຈິງຈຳນວນ 1,693 ຫົວໜ່ວຍ ເປັນເງິນ 235 ກວ່າຕື້ກີບ ເທົ່າກັບ 196 ກວ່າສ່ວນຮ້ອຍຂອງແຜນການປີ, ກວມເອົາ 3 ສ່ວນຮ້ອຍຂອງ GDP. ໃນນັ້ນ, ຂໍ້ມູນຖານລາຍຮັບທີ່ແຂວງຄຸ້ມຄອງຈັດເກັບ ຈຳນວນ 2524 ຫົວໜ່ວຍ ເປັນເງິນ 117 ກວ່າຕື້ກີບ, ສາມາດຈັດເກັບຕົວຈິງຈຳນວນ 1737 ຫົວໜ່ວຍ ເປັນເງິນ 542 ກວ່າຕື້ກີບ ເທົ່າກັບ 463 ກວ່າສ່ວນຮ້ອຍຂອງແຜນການປີ, ທຽບໃສ່ປີ 2023 ເພີ່ມຂຶ້ນ 26 ຫົວໜ່ວຍ ຫຼື ເພີ່ມຂຶ້ນ 307 ກວ່າຕື້ກີບ. ຂໍ້ມູນຖານລາຍຮັບຈາກຫົວໜ່ວຍທີ່ສູນກາງມອບໂອນໃຫ້ຈຳນວນ 16 ຫົວໜ່ວຍ ເປັນເງິນ 470 ກວ່າກີບ, ສາມາດຈັດເກັບຕົວຈິງຈຳນວນ 14 ຫົວໜ່ວຍ ເປັນເງິນ 652 ກວ່າກີບ ເທົ່າກັບ 138 ກວ່າສ່ວນຮ້ອຍຂອງແຜນການປີ, ທຽບໃສ່ປີ 2023 ເພີ່ມຂຶ້ນສອງຫົວໜ່ວຍ ຫຼື ເພີ່ມຂຶ້ນ 175 ກວ່າຕື້ກີບ, ກວມເອົາ 8 ກວ່າສ່ວນຮ້ອຍຂອງ GDP ແລະ ປີ 2025 ທົ່ວແຂວງມີຂໍ້ມູນຈັດເກັບລາຍຮັບ 2735 ຫົວໜ່ວຍ ເປັນເງິນ 913 ກວ່າຕື້ກີບ, ໃນນັ້ນອາກອນ 2547 ຫົວໜ່ວຍ, ຊັບສິນ 188 ຫົວໜ່ວຍ. ຮອດວັນທີ 31 ຕຸລາ 2025 ສາມາດຈັດເກັບລາຍຮັບໄດ້ 1218 ກວ່າຕື້ກີບ, ກວມເອົາ 15 ກວ່າສ່ວນຮ້ອຍຂອງ GDP ແລະ ຂໍ້ມູນຖານລາຍຮັບທີ່ແຂວງຄຸ້ມຄອງຈັດເກັບຈຳນວນ 2718 ຫົວໜ່ວຍ ເປັນເງິນ 125 ກວ່າຕື້ກີບ, ສາມາດຈັດເກັບຕົວຈິງຈຳນວນ 1883 ຫົວໜ່ວຍ ເປັນເງິນ 795 ກວ່າຕື້ກີບ ເທົ່າກັບ 633 ກວ່າສ່ວນຮ້ອຍຂອງແຜນການປີ. ສ່ວນການຄຸ້ມຄອງແຜນລາຍຈ່າຍແຜນງົບປະມານແມ່ນຖືກຕ້ອງສອດຄ່ອງ ແລະ ທັນຕາມກຳນົດເວລາ. ການປະຕິບັດລາຍຈ່າຍຖືກຕ້ອງຕາມແຜນການປະຈຳປີທີ່ໄດ້ວາງໄວ້, ສາມາດປະຕິບັດລາຍຈ່າຍບຸລິມະສິດຂອງລັດຖະບານ ເປັນຕົ້ນແມ່ນເງິນເດືອນ ແລະ ເງິນອຸດໜູນນະໂຍບາຍຕ່າງໆ. ນອກນັ້ນ, ແຂວງອັດຕະປືສາມາດປະຕິບັດລາຍຈ່າຍຕາມເພດານທີ່ສະພາຮັບຮອງ, ການແກ້ໄຂໜີ້ສິນ, ການລົງທຶນຂອງລັດ ປີ 2025 ຫຼຸດລົງ 60 ໂຄງການ, ມູນຄ່າ 106 ຕື້ກີບ. ໂຮງຮຽນມັດທະຍົມຕອນຕົ້ນຊົງ ເມືອງຊະນະສົມບູນ ແຂວງຈຳປາສັກ ໄດ້ຮັບອຸປະກອນການຮຽນການສອນ. ໂດຍຕາງໜ້າກ່າວຮັບ ພ້ອມທັງມອບໃບກຽດຕິຄຸນຂອງທ່ານນາງ ພູໄພທອງ ພິມມະວົງສາ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ, ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຊະນະສົມບູນ. ໂດຍມີພະອາຈານ ຄຳພັກ ພົມມະໄຊ ປະທານອົງການພຸດທະສາສະໜາສຳພັນລາວເມືອງ, ຜູ້ອຳນວຍການໂຮງຮຽນມັດທະຍົມຕອນຕົ້ນຊົງເມືອງ, ພ້ອມດ້ວຍການນຳເມືອງ, ຫ້ອງການສຶກສາທິການ ແລະ ກິລາເມືອງ, ຄູອາຈານ, ນັກຮຽນເຂົ້າຮ່ວມ. ທ່ານ ທິບພະສອນ ສາມະເລີກ ເລຂາທິການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງຊະນະສົມບູນ ກ່າວວ່າ, ສຳລັບອຸປະກອນການຮຽນການສອນທີ່ນຳມາມອບໃນຄັ້ງນີ້ ປະກອບມີ ຄອມພິວເຕີໂນ້ດບຸກຍີ່ຫໍ້ເອເຊີ ໜຶ່ງເຄື່ອງ, ປຶ້ມແບບຮຽນແຕ່ຊັ້ນຮຽນ ມ.1 ຊັ້ນຮຽນ ມ.4 ຄົບວິຊາຈຳນວນ 173 ຫົວ, ເຈ້ຍ A4 ໜຶ່ງແກັດ, ສໍດຳ ແລະ ໝິກສອງກັບ, ລວມມູນຄ່າທັງໝົດ 12 ລ້ານ 8 ແສນກີບ, ເຊິ່ງໄດ້ຮັບການອຸປະຖຳຊ່ວຍເຫຼືອຈາກຄອບຄົວທ່ານນາງ ສຸກສະຫວັນ ສະໝິງວົງສາ ແລ້ວນຳມາມອບໃຫ້ແກ່ຄະນະຄູອາຈານໂຮງຮຽນມັດທະຍົມຕອນຕົ້ນຊົງເມືອງ. ທັງນີ້ກໍເພື່ອປະກອບສ່ວນຊຸກຍູ້ສົ່ງເສີມເຂົ້າໃນວຽກງານສຶກສາຂອງໂຮງຮຽນມັດທະຍົມຕອນຕົ້ນຊົງເມືອງດັ່ງກ່າວ ໃຫ້ມີອຸປະກອນການຮຽນການສອນທີ່ພຽງພໍ ແລະ ທັນສະໄໝ. ໄດ້ມີກອງປະຊຸມຂໍ້ແຂ່ງຂັນຊີບຸກຂອງໜ່ວຍຮາກຖານຊາວໜຸ່ມປະຊາຊົນປະຕິວັດລາວ ພະແນກອຸດສາຫະກຳ ແລະ ການຄ້າແຂວງຫຼວງນ້ຳທາ ປະຈຳປີ 2025 ແລະ ທິດທາງແຜນການໃນປີ 2026. ໃນກອງປະຊຸມ, ສະຫາຍ ສົມສະໜິດ ອ້ອຍປະລິດ ຮອງເລຂາໜ່ວຍຮາກຖານຊາວໜຸ່ມ ພະແນກອຸດສາຫະກຳ ແລະ ການຄ້າແຂວງ ຜ່ານຮ່າງບົດປະເມີນການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກຂອງໜ່ວຍຮາກຖານຊາວໜຸ່ມປະຊາຊົນປະຕິວັດລາວ. ໜ່ວຍຮາກຖານຊາວໜຸ່ມປະຊາຊົນປະຕິວັດລາວ ແມ່ນຂຶ້ນກັບການຊີ້ນຳໂດຍກົງຂອງຄະນະພັກຮາກຖານພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ຄະນະຊາວໜຸ່ມປະຊາຊົນປະຕິວັດລາວແຂວງຫຼວງນ້ຳທາ. ມີສະມາຊິກທັງໝົດ 20 ສະຫາຍ, ຍິງແປດສະຫາຍ. ແຕ່ລະສະຫາຍໄດ້ເຄື່ອນໄຫວຈັດຕັ້ງປະຕິບັດໜ້າທີ່ວຽກງານວິຊາສະເພາະທີ່ຕົນຮັບຜິດຊອບ ໄດ້ມີຜົນສຳເລັດ. ໃນໄລຍະຜ່ານມາ, ສະມາຊິກຊາວໜຸ່ມໄດ້ເອົາໃຈໃສ່ໃນການຝຶກຝົນຫຼໍ່ຫຼອມຕົນເອງ, ຊອກຮູ້ຮ່ຳຮຽນ, ເອົາຄຸນສົມບັດສິນທຳປະຕິວັດ, ແບບແຜນດຳລົງຊີວິດຂອງບັນດາທ່ານຜູ້ນຳທີ່ມີຄຸນງາມຄວາມດີຕໍ່ປະເທດຊາດ, ມູນເຊື້ອປະຫວັດສາດອັນດີງາມ. ຊາວໜຸ່ມຍັງຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດບັນດາເຜົ່າ, ພ້ອມທັງຮ່ຳຮຽນວິທະຍາສາດ, ເຕັກນິກ, ເຕັກໂນໂລຊີທີ່ທັນສະໄໝ ທີ່ຕິດພັນກັບວິຊາສະເພາະຂອງຕົນ. ນອກຈາກການປະຕິບັດໜ້າທີ່ວຽກງານວິຊາສະເພາະແລ້ວ, ໃນວັນພັກ ແລະ ນອກໂມງລັດຖະການ, ສະມາຊິກຊາວໜຸ່ມຍັງມີຄວາມດຸໝັ່ນເພີ່ມພູນຜະລິດຜົນ, ສ້າງອາຊີບເສີມດ້ວຍການເຮັດທຸລະກິດຄ້າຂາຍ, ປູກຝັງລ້ຽງສັດ ຕາມທ່າແຮງ ແລະ ເງື່ອນໄຂຂອງຕົນທີ່ຖືກຕ້ອງຕາມລະບຽບກົດໝາຍ ເພື່ອສ້າງລາຍຮັບເຂົ້າສູ່ຄອບຄົວ, ສະແດງອອກໃນການແຂ່ງຂັນມາດຕະຖານການຈັດປະເພດໜ່ວຍສີບຸກ, ຕີລາຄາຈັດແບ່ງປະເພດສະມາຊິກພັກແຂ່ງ 20 ສະຫາຍ, ຍິງແປດສະຫາຍ ໄດ້ຈັດປະເພດໜ່ວຍແຂ່ງ. ໂອກາດດຽວກັນ, ສະຫາຍປະລິນຍາເອກ ສຸລິວັນ ພູມະຈິດ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ໃຫ້ກຽດໂອ້ລົມ, ເຊິ່ງສະຫາຍໄດ້ເນັ້ນໜັກໃຫ້ເລຂາຄະນະໜ່ວຍຮາກຖານຊາວໜຸ່ມ ໃຫ້ເອົາໃຈໃສ່ສຶກສາອົບຮົມດ້ານການເມືອງແນວຄິດ, ສ້າງຄວາມສາມັກຄີພາຍໃນພາຍນອກ, ສ້າງຂະບວນການຕ່າງໆ ເຂົ້າໃນວຽກງານຕິດພັນກັບຂໍ້ແຂ່ງຂັນສີບຸກຂອງຄະນະຊາວໜຸ່ມປະຊາຊົນປະຕິວັດລາວບາງອອກ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ຈະພັກກ່ອນ, ອີກຈັກໜ່ອຍກັບມາຕິດຕາມຊົມການນຳສະເໜີຂ່າວໄດ້ຕື່ມອີກ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ມາຕິດຕາມຮັບຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວຕໍ່. ທ່ານຜູ້ຊົມທີ່ເຄົາລົບ, ໃນໂອກາດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ທາງກະຊວງການເງິນ ແລະ ທະນາຄານແຫ່ງ ສປປ ລາວ ໄດ້ຕອບຂໍ້ຊັກຖາມຕໍ່ສະມາຊິກສະພາແຫ່ງຊາດທີ່ມີຂໍ້ຂ້ອງໃຈຕໍ່ການຈັດຕັ້ງປະຕິບັດແຜນການພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດຂອງລັດຖະບານ. ວັນທີ 13 ພະຈິກ 2025 ການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທີ່ປະຊຸມໄດ້ສືບຕໍ່ຄົ້ນຄວ້າພິຈາລະນາວຽກງານຂອງລັດຖະບານ, ໂດຍຄະນະລັດຖະບານໄດ້ຊີ້ແຈງຕໍ່ຄຳຊັກຖາມຂອງສະມາຊິກສະພາແຫ່ງຊາດ. ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ຊີ້ແຈງໃນຫຼາຍຄຳຖາມ, ເປັນຕົ້ນກໍແມ່ນບັນຫາການຍົກເວັ້ນ, ໂດຍສະເພາະການຍົກເວັ້ນຜ່ອນຜັນພາສີອາກອນເກົ້າຂະແໜງການບຸລິມະສິດ ເພື່ອຕອບສະໜອງນະໂຍບາຍການລົງທຶນທັງພາຍໃນ ແລະ ຕ່າງປະເທດ, ສາມາດດຶງດູດການລົງທຶນເປັນຈຳນວນຫຼວງຫຼາຍ. ປັດຈຸບັນກະຊວງການເງິນກຳລັງຄົ້ນຄວ້າການນຳໃຊ້ລະບົບການວິເຄາະສູນເສຍລາຍຮັບຈາກການຍົກເວັ້ນພາສີອາກອນ, ເຊິ່ງຈະເຮັດໃຫ້ການສັງລວມມີຄວາມຊັດເຈນຂຶ້ນໃນຕໍ່ໜ້າ. ກະຊວງການເງິນຈະສຸມໃສ່ໃນການປະຕິບັດມາດຕະການໃນການຈັດເກັບລາຍຮັບ ເພື່ອມີລາຍຮັບກຸ້ມຕົນເອງ, ໂດຍສະເພາະກໍແມ່ນເລີ່ມແຕ່ປີ 2026 ທີ່ລາວຈະຫຼຸດຈາກປະເທດດ້ອຍພັດທະນາ ແລະ ການຊ່ວຍເຫຼືອຕ່າງໆຈະຫຼຸດລົງ. ດ້ານງົບປະມານການລົງທຶນຈະມີການຈັດສັນໃຫ້ລະອຽດ ແລະ ມີຄວາມເໝາະສົມ. ສຳລັບການເພີ່ມດັດຊະນີເງິນເດືອນ, ເງິນນະໂຍບາຍ ແລະ ເງິນອຸດໜູນພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ຄູ ແລະ ພະນັກງານບຳນານ ເລີ່ມປະຕິບັດແຕ່ປີ 2026. ລັດຖະບານມີຄວາມສາມາດຈັດສັນງົບປະມານທີ່ໄດ້ມາຈາກການເພີ່ມລາຍຮັບພາຍໃນ ແລະ ມາດຕະການປິດການຮົ່ວໄຫຼທາງດ້ານລາຍຮັບ. ເພື່ອຮັບປະກັນໝາກຜົນການຈັດຕັ້ງປະຕິບັດນະໂຍບາຍດັ່ງກ່າວ, ຄວນເອົາໃຈໃສ່ບາງດ້ານດັ່ງນີ້ເນາະ. ຂະແໜງການທີ່ກ່ຽວຂ້ອງ, ໂດຍສະເພາະກະຊວງອຸດສາຫະກຳ ແລະ ການຄ້າ ຕ້ອງໄດ້ເປັນເຈົ້າການໃນການກວດກາ ແລະ ຄຸ້ມຄອງລາຄາສິນຄ້າສະບຽງອາຫານທີ່ຈຳເປັນນີ້ແຫຼະ. ສອງນີ້ ຕ້ອງເອົາໃຈໃສ່ເຜີຍແຜ່ຂໍ້ມູນຂ່າວສານໃຫ້ສັງຄົມເຂົ້າໃຈຕໍ່ຄວາມຈຳເປັນ, ສາເຫດໃນການປັບຂຶ້ນເງິນເດືອນ, ເງິນນະໂຍບາຍ, ເພື່ອບໍ່ໃຫ້ບັນດາຜູ້ປະກອບການ, ພໍ່ຄ້າແມ່ຄ້າ ສວຍໃຊ້ໂອກາດຂຶ້ນລາຄາສິນຄ້າ. ສາມ ແມ່ນຊຸກຍູ້ສົ່ງເສີມການຜະລິດພາຍໃນໃຫ້ເຂັ້ມແຂງຂຶ້ນ, ສາມາດຕອບສະໜອງຕະຫຼາດພາຍໃນໃຫ້ຫຼາຍຂຶ້ນ, ພ້ອມທັງປັບປຸງຂໍ້ຫຍຸ້ງຍາກຕ່າງໆໃນການດຳເນີນທຸລະກິດ, ໂດຍສະເພາະແມ່ນບັນຫາຕົ້ນທຶນເນາະ. ພ້ອມນີ້ ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຊີ້ແຈງກ່ຽວກັບຄັງສຳຮອງ, ການຄຸ້ມຄອງໜີ້ສິນ ແລະ ການຄຸ້ມຄອງໄພເງິນເຟີ້. ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະສູ້ຊົນ ແລະ ຄົ້ນຄວ້າບັນດານະໂຍບາຍ ແລະ ມາດຕະການໃຫ້ແທດເໝາະກັບສະພາບທີ່ເກີດຂຶ້ນຕົວຈິງ, ໂດຍສະເພາະກໍແມ່ນສົມທົບກັບບັນດາຂະແໜງການທີ່ກ່ຽວຂ້ອງ ໃນການຄົ້ນຄວ້າມາດຕະການຄຸ້ມຄອງລາຄາສິນຄ້າ ໄປຄຽງຄູ່ກັບມາດຕະການທາງດ້ານການເມືອງແນວຄິດ, ໂດຍສ້າງຄວາມເຂົ້າໃຈໃຫ້ແກ່ສັງຄົມຕໍ່ກັບການປັບເພີ່ມຂຶ້ນດັດຊະນີເງິນເດືອນໃຫ້ພະນັກງານ ເພື່ອບໍ່ເຮັດໃຫ້ພໍ່ຄ້າຊາວຂາຍສວຍໂອກາດໃນການປັບຂຶ້ນລາຄາສິນຄ້າໃນທ້ອງຕະຫຼາດ. ການຄວບຄຸມອັດຕາເງິນເຟີ້ໃຫ້ບັນລຸຕາມຄາດໝາຍທີ່ຕັ້ງໄວ້ນັ້ນ, ທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການຈັດຕັ້ງປະຕິບັດວຽກງານຄຸ້ມຄອງເງິນຕາຕ່າງປະເທດໃນຕໍ່ໜ້າ, ທະນາຄານແຫ່ງ ສປປ ລາວ ຈະສືບຕໍ່ຕິດຕາມປະເມີນການຈັດຕັ້ງປະຕິບັດບັນດານິຕິກຳທີ່ວາງອອກ, ທົບທວນປັບປຸງຄືນນິຕິກຳທີ່ຍັງບໍ່ສອດຄ່ອງ ແລະ ຍັງບໍ່ທັນມີປະສິດທິຜົນເທົ່າທີ່ຄວນ, ສືບຕໍ່ຄົ້ນຄວ້າຜັນຂະຫຍາຍນິຕິກຳທີ່ຈຳເປັນໃຫ້ສອດຄ່ອງກັບເງື່ອນໄຂການພັດທະນາເສດຖະກິດສັງຄົມແຕ່ລະໄລຍະ. ພ້ອມກັນນີ້ຈະສືບຕໍ່ລົງເຜີຍແຜ່ນິຕິກຳຄຸ້ມຄອງເງິນຕາຕ່າງປະເທດທີ່ໄດ້ປະກາດນຳໃຊ້ ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈທີ່ຖືກຕ້ອງໃຫ້ແກ່ສັງຄົມ ກ່ຽວກັບຄວາມສຳຄັນ, ຄວາມຈຳເປັນຂອງບັນດານິຕິກຳທີ່ວາງອອກ, ໄປຄຽງຄູ່ກັບການປະຕິບັດນະໂຍບາຍສົ່ງເສີມສ້າງທ່າແຮງລາຍຮັບຈາກຕ່າງປະເທດເຂົ້າສູ່ປະເທດຫຼາຍຂຶ້ນ ແລະ ຫັນການຄຸ້ມຄອງແຫຼ່ງເງິນຕາຕ່າງປະເທດເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນ. ພ້ອມກັບທັງປະສານກັບທຸກພາກສ່ວນກ່ຽວຂ້ອງ ເພື່ອຮ່ວມກັນສ້າງຄວາມເຊື່ອໝັ້ນຕໍ່ຄ່າເງິນກີບ, ປຸກລະດົມສັງຄົມໃນການຍົກສູງບົດບາດ ແລະ ຄຸນຄ່າຂອງເງິນກີບ, ສ້າງເງື່ອນໄຂໃຫ້ເງິນກີບສາມາດເປັນເຄື່ອງມືຊຳລະສະສາງລະຫວ່າງປະເທດໄດ້ຫຼາຍຂຶ້ນ. ບັນຫາຕ່າງໆເຫຼົ່ານີ້ບໍ່ສາມາດຈະເຮັດໃຫ້ສຳເລັດໄດ້ ຫາກບໍ່ໄດ້ຮັບການຮ່ວມມື, ການປະກອບສ່ວນຈາກທຸກຂະແໜງການທີ່ກ່ຽວຂ້ອງ ແລະ ຈາກປະຊາຊົນລາວບັນດາເຜົ່າ. ໃນວັນທີ 13 ພະຈິກ 2025 ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ແລະ ລັດຖະມົນຕີກະຊວງກະສິກຳ ສິ່ງແວດລ້ອມ ໄດ້ຊີ້ແຈງຕອບຄຳຊັກຖາມຂອງສະມາຊິກສະພາແຫ່ງຊາດ ໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ. ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ຕອບຄຳຊັກຖາມຂອງສະມາຊິກສະພາແຫ່ງຊາດ ໃນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ເຊິ່ງທ່ານໄດ້ຊີ້ແຈງຫຼາຍບັນຫາທີ່ສຳຄັນ ເປັນຕົ້ນແມ່ນການພັດທະນາແຮ່ບອກຊິດ ເພາະມີຄວາມສ່ຽງຕໍ່ກັບຜົນກະທົບຕໍ່ສັງຄົມ ແລະ ສິ່ງແວດລ້ອມ. ເປັນຫຍັງໂຄງການແຮ່ບອກຊິດທີ່ລັດຖະບານໄດ້ອະນຸຍາດຊອກຄົ້ນສຳຫຼວດແກ່ຜູ້ລົງທຶນມາໄດ້ຫຼາຍປີ, ເລີ່ມແຕ່ປີ 2004 ແຕ່ມາຮອດປັດຈຸບັນກໍບໍ່ເກີດໂຮງງານປຸງແຕ່ງແຮ່ບອກຊິດ. ສ່ວນໂຮງງານປຸງແຕ່ງແຮ່ບອກຊິດທີ່ເປັນອາລູມິນາ ແລະ ອາລູມິນຽມ ໃຊ້ທຶນ, ເຕັກນິກ, ຄວາມຊ່ຽວຊານ ແລະ ພະລັງງານຫຼາຍ, ເພາະວ່າບໍ່ມີຄວາມພ້ອມທີ່ເຮົາຈະເຮັດ, ຄວນສົ່ງເສີມການສ້າງຕັ້ງໂຮງງານອາລູມິນາກໍພໍແລ້ວ, ເພາະເຮົາບໍ່ມີໄຟຟ້າພຽງພໍ ແລະ ອື່ນໆ. ການປັບຂຶ້ນຂອງລາຄາໄຟຟ້າໃນໄລຍະທີ່ຜ່ານມາເປັນທາງອອກທີ່ຫຼີກລ່ຽງບໍ່ໄດ້. ເຖິງຢ່າງໃດກໍຕາມ, ບົນພື້ນຖານການຄົ້ນຄວ້າຄຳສະເໜີຂອງສະມາຊິກສະພາແຫ່ງຊາດ, ລັດຖະບານໄດ້ຄົ້ນຄວ້າ ແລະ ອອກມະຕິດັດສົມລາຄາໄຟຟ້າພາກທີ່ຢູ່ອາໄສ ຜູ້ທີ່ຊົມໃຊ້ໄຟຟ້າບໍ່ເກີນ 300 ກິໂລວັດໂມງ. ສຳລັບບັນຫາໂຄງສ້າງລາຄາໄຟຟ້າໃນການຊຸກຍູ້ ແລະ ສົ່ງເສີມການຜະລິດກະສິກຳ ແລະ ອຸດສາຫະກຳປຸງແຕ່ງນັ້ນ, ໃນໂຄງສ້າງລາຄາໄຟຟ້າປີ 2025 ເຖິງ 2029 ສາມາດແຍກອອກມາເປັນລາຄາໄຟຟ້າສຳລັບສາມຂົງເຂດ ຄື ຂົງເຂດກະສິກຳ, ຂົງເຂດອຸດສາຫະກຳ ແລະ ຄ່າກະແສໄຟຟ້າສຳລັບພາກທີ່ຢູ່ອາໄສ ຫຼື ຄົວເຮືອນ. ໃນນັ້ນຕິດພັນກັບການກຳນົດຄ່າໄຟຟ້າທີ່ບໍ່ແມ່ນພາກທີ່ຢູ່ອາໄສ, ໂດຍສະເພາະແມ່ນຂົງເຂດກະສິກຳ ແລະ ອຸດສາຫະກຳບາງປະເພດ ໄດ້ມີກົນໄກການຄົ້ນຄວ້າໄປຕາມນະໂຍບາຍການສົ່ງເສີມຂອງລັດຖະບານ. ແກ້ໄຂເປົ້າໝາຍໃຫຍ່ໆເນາະ ທີ່ເປັນເສດຖະກິດ ຫຼື ການຄ້ານອກລະບົບນີ້ ເຊັ່ນວ່າ ມີບາງເປົ້າໝາຍທີ່ພະຍາຍາມຫຼີກລ່ຽງເນາະ ການເສຍພາສີພັນທະອາກອນ ອັນນີ້ເຮົາຕ້ອງໄດ້ຊູມວ່າມັນແມ່ນເປົ້າໝາຍໃດ ແລ້ວໄປແກ້ຕົວໃຫຍ່ຫັ້ນກ່ອນ. ສ່ວນຕົວນ້ອຍນີ້ ຄືຈິງແລ້ວກະ ຄືຕົວຢ່າງຜູ້ປະກອບການຂະໜາດນ້ອຍນີ້ ຈຸລະວິສາຫະກິດເນາະນີ້ ບາງເທື່ອອາດຈະເປັນເປົ້າໝາຍຕໍ່ໄປເນາະ ແຕ່ວ່າໂຕນັ້ນຄວນໃຊ້ນະໂຍບາຍສົ່ງເສີມຫຼາຍກວ່າ ແຕ່ວ່າໂຕທີ່ຫຼີກລ່ຽງເປັນເປົ້າໝາຍໃຫຍ່ນີ້ຕ້ອງໄດ້ແກ້. ການປັບປຸງການເກັບພາສີແບບທັນສະໄໝນີ້ ອັນນີ້ກໍແມ່ນອັນໜຶ່ງເນາະ ຫັນໃຫ້ເຂົາເຈົ້ານຳໃຊ້ຖືບັນຊີຫຍັງຕ່າງໆ ການປັບປຸງ ຫຼື ຄຸ້ມຄອງເລື່ອງການຄ້າຊາຍແດນ ອັນນີ້ກໍແມ່ນອັນໜຶ່ງ. ແລະ ອັນທີສາມໃຫຍ່ທີ່ຂ້າພະເຈົ້າຄິດວ່າຈະຕ້ອງໄດ້ເອົາໃຈໃສ່ ລະແມ່ນເລື່ອງການລົງທຶນໃນການສຶກສາເນາະ ພັດທະນານະ ໃຫ້ຄົນນີ້ແຫຼະມີຄວາມຮູ້ ໃຫ້ຄົນເຫັນຄວາມສຳຄັນຂອງການດຳເນີນທຸລະກິດແບບຢູ່ໃນລະບົບນີ້ ເພາະວ່າບາງເທື່ອພວກເຮົານີ້ກະ ນັກທຸລະກິດນີ້ຈຳນວນໜຶ່ງກໍບໍ່ຢາກເຂົ້າລະບົບ. ຈາກນັ້ນ ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ກໍໄດ້ຊີ້ແຈງກ່ຽວກັບການຜະລິດ ແລະ ປຸງແຕ່ງຜະລິດຕະພັນກະສິກຳເປັນສິນຄ້າ ແມ່ນມີທ່າກ້າວຂະຫຍາຍຕົວ, ມີໜໍ່ແໜງຂອງການຜະລິດຂະໜາດໃຫຍ່ ແລະ ມີການຂະຫຍາຍຕົວຢ່າງຕໍ່ເນື່ອງ, ສາມາດທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກເພີ່ມຂຶ້ນໃນແຕ່ລະປີ. ມູນຄ່າການສົ່ງອອກຜະລິດຕະພັນກະສິກຳປ່າໄມ້ໃນໄລຍະ 5 ປີ 2021 ເຖິງ 2025 ປະຕິບັດໄດ້ສະເລ່ຍ 1.57 ຕື້ໂດລາຕໍ່ປີ, ລື່ນແຜນການ 31.4 ສ່ວນຮ້ອຍ, 1.2 ຕື້ໂດລາຕໍ່ປີ. ສຳລັບ 10 ເດືອນໃນຕົ້ນປີ 2025 ນີ້ ແມ່ນປະຕິບັດໄດ້ 1.54 ຕື້ໂດລາ, ເຊິ່ງປະຕິບັດໄດ້ລື່ນແຜນການປີຄື 1.5 ຕື້ໂດລາ. ວຽກງານການຄຸ້ມຄອງ ແລະ ຂຶ້ນທະບຽນອອກໃບຕາດິນໃນທົ່ວປະເທດ ມີສຳມະໂນຕອນດິນທັງໝົດ 3 ລ້ານກວ່າຕອນ, ມາຮອດປັດຈຸບັນ ສາມາດອອກໃບຕາດິນໄດ້ທັງໝົດ 2,260,000 ກວ່າຕອນ, ເທົ່າກັບ 75.5 ສ່ວນຮ້ອຍຂອງສຳມະໂນຕອນດິນທັງໝົດ. ໃນນັ້ນມີຂໍ້ມູນຕອນດິນດິຈິຕອນທີ່ຢູ່ໃນຖານຂໍ້ມູນລາວແລນເລັກຈຳນວນ 1,500,000 ກວ່າຕອນ. ສຳລັບແຜນການໃນ 5 ປີ ຄື 2021 ເຖິງ 2025 ໃນການຂຶ້ນທະບຽນອອກໃບຕາດິນໃຫ້ສຳເລັດແມ່ນ 1,600,000 ຕອນ, ໃນນັ້ນປະຕິບັດໄດ້ແລ້ວ 770,000 ຕອນ, ເທົ່າກັບ 48 ສ່ວນຮ້ອຍຂອງແຜນການ. ພາຍຫຼັງທີ່ໂຮມເປັນກະຊວງກະສິກຳ ແລະ ສິ່ງແວດລ້ອມ, ເພື່ອເຮັດໃຫ້ວຽກງານຂອງການອອກໃບຕາດິນສືບຕໍ່ໄດ້ດຳເນີນໄປຢ່າງຕໍ່ເນື່ອງ, ໄດ້ມີການອອກແຈ້ງການໃຫ້ກະຊວງ ແລະ ເມືອງ ເພື່ອໃຫ້ສືບຕໍ່ໃນການຊີ້ນຳແບບພິມໃບທະບຽນ ແລະ ໃບຕາດິນ ແລະ ຕາປະທັບ ທີ່ຍັງເປັນຮູບແບບເດີມຂອງຂະແໜງການຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ພ້ອມກັນນັ້ນກໍໄດ້ສ້າງຕັ້ງໜ່ວຍງານຂຶ້ນທະບຽນອອກໃບຕາດິນຢູ່ 32 ເມືອງ ແລະ ສ້າງໃໝ່ເພີ່ມຕື່ມອີກ 18 ເມືອງ. ສືບຕໍ່ຄົ້ນຄວ້າກຳນົດນະໂຍບາຍກະຕຸກຊຸກຍູ້ການຜະລິດ ແລະ ກະຫຼຸດຜ່ອນຕົ້ນທຶນການຜະລິດ ເປັນຕົ້ນລະແມ່ນນະໂຍບາຍຕໍ່ຜູ້ປະກອບການ ຜູ້ທີ່ຜະລິດປັດໄຈການຜະລິດ, ຝຸ່ນ, ອາຫານສັດ ແລະ ກະອື່ນໆ ທີ່ວ່າພວກເຮົາຍັງມີຄວາມຈຳເປັນຈະຕ້ອງໄດ້ສຸມໃສ່ຫັ້ນເນາະ, ພ້ອມທັງຜັນຂະຫຍາຍນະໂຍບາຍແຫ່ງຊາດວ່າດ້ວຍການປູກພືດ, ນະໂຍບາຍແຫ່ງຊາດວ່າດ້ວຍການລ້ຽງສັດ, ອັນນີ້ແມ່ນພວກເຮົາໄດ້ມີການກຳນົດຊັດເຈນແລ້ວເນາະ. ອັນທີສອງມາລະແມ່ນໄດ້ມີການສ້າງເງື່ອນໄຂ ແລະ ກະສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການຜະລິດ ເຊັ່ນ ການເຂົ້າເຖິງແຫຼ່ງທຶນດອກເບ້ຍທີ່ເໝາະສົມ. ປັດຈຸບັນລະແມ່ນພວກເຮົາກັບລັດຖະບານກະໄດ້ມີການສ້າງຕັ້ງເພີ່ມຈາກກອງທຶນ SME ລະແມ່ນມີກອງທຶນສົ່ງເສີມການຜະລິດສິນຄ້າລາວນີ້ ເພື່ອສົ່ງເສີມຊາວກະສິກອນນີ້ຂະໜາດນ້ອຍໃນການຜະລິດສິນຄ້າຫັ້ນ, ການເຂົ້າເຖິງຂໍ້ມູນຄວາມຕ້ອງການຂອງຕະຫຼາດ, ນະໂຍບາຍການເຂົ້າເຖິງປັດໄຈການຜະລິດ ແລະ ອື່ນໆ. ສຳລັບການຄຸ້ມຄອງ, ຕິດຕາມ, ກວດກາ ແລະ ແກ້ໄຂບັນຫາຜົນກະທົບຕໍ່ສິ່ງແວດລ້ອມ, ສັງຄົມ ແລະ ເສດຖະກິດຈາກໂຄງການພັດທະນາ, ໂດຍສະເພາະໂຄງການຂຸດຄົ້ນແຮ່ທາດ, ໂຄງການພະລັງງານໄຟຟ້າ, ການເຊົ່າສຳປະທານ, ຂະແໜງກະສິກຳ ແລະ ສິ່ງແວດລ້ອມ ຮັບຜິດຊອບມະຫາພາກໃນການກຳນົດລະບຽບການ, ຄູ່ມືໃນການຕິດຕາມກວດກາ ແລະ ລົງຕິດຕາມກວດກາບັນດາໂຄງການພັດທະນາຕ່າງໆ ຕາມບັນດາເງື່ອນໄຂທີ່ກຳນົດໄວ້ໃນໃບຢັ້ງຢືນສິ່ງແວດລ້ອມ, ແຜນຄຸ້ມຄອງ ແລະ ຕິດຕາມກວດກາສິ່ງແວດລ້ອມ, ສັນຍາສຳປະທານ ແລະ ພັດທະນາທາງດ້ານສິ່ງແວດລ້ອມ ແລະ ສັງຄົມ, ພ້ອມທັງຈັດກອງປະຊຸມ ແລະ ເຮັດບົດບັນທຶກຮ່ວມກັນກັບບໍລິສັດ ແລະ ການຜະລິດຂອງປະຊາຊົນ 85 ສ່ວນຮ້ອຍ ແມ່ນການຜະລິດກະສິກຳ, ກະສິກຳຂຶ້ນກັບທຳມະຊາດ, ຂະແໜງການຊຸກຍູ້ສົ່ງເສີມການຜະລິດສະບຽງອາຫານພາຍໃນ ເພື່ອທົດແທນການນຳເຂົ້າ, ໂດຍໄດ້ສຸມໃສ່ການຜະລິດເຂົ້າ, ຊີ້ນ, ປາ, ໄຂ່ ແລະ ພືດຜັກຈຳນວນໜຶ່ງ, ເຊິ່ງສາມາດຮັບປະກັນການຜະລິດສະບຽງອາຫານໄດ້ໂດຍພື້ນຖານ. ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ແລະ ລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ຊີ້ແຈງຕໍ່ບັນດາສະມາຊິກສະພາແຫ່ງຊາດ ໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ເພື່ອເປັນການແກ້ໄຂ ແລະ ພັດທະນາໃນຕໍ່ໜ້າ. ໃນວັນທີ 13 ພະຈິກ 2025 ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ຊີ້ແຈງວ່າ ປັດຈຸບັນສົນທິສັນຍາດ້ານການຂົນສົ່ງກັບປະເທດອ້ອມຂ້າງມີຄື ການຂົນສົ່ງລາວ-ໄທມີ 13 ສາຍທາງ, ສັນຍາສອງຝ່າຍເຊັນກັນໃນປີ 1999, ການຂົນສົ່ງລາວ-ຫວຽດນາມມີ 59 ສາຍທາງ, ສັນຍາສອງຝ່າຍເຊັນກັນໃນປີ 2009, ການຂົນສົ່ງລາວ-ຈີນມີແປດສາຍທາງ, ສັນຍາສອງຝ່າຍເຊັນກັນໃນປີ 2019, ການຂົນສົ່ງລາວ-ກຳປູເຈຍມີສອງສາຍທາງ, ສັນຍາສອງຝ່າຍເຊັນກັນໃນປີ 1999. ແນວໃດກໍຕາມ, ວຽກງານໂຍທາມີສິ່ງທ້າທາຍຫຼາຍຢ່າງ ເປັນຕົ້ນແມ່ນ ມີການລັກລອບຂົນສົ່ງໂດຍບໍ່ໄດ້ຮັບອະນຸຍາດ ເຊັ່ນ ມີການລັກຂາຍສິດນຳໃຊ້ລົດສາຍທາງ, ລັກລອບຂົນສົ່ງສິນຄ້າຜິດກົດໝາຍນຳລົດຂົນສົ່ງໂດຍສານ, ມີການລັກລອບດັດແປງເຕັກນິກຍານພາຫະນະ, ລົດຂົນສົ່ງສິນຄ້າເຂົ້າມາສາທາລະນະລັດປະຊາທິປະໄຕປະຊາຊົນລາວ ແລ້ວບໍ່ອອກຄືນ, ລັກລອບເຮັດການຂົນສົ່ງໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ທິດທາງໃນຕໍ່ໜ້າຈະສົມທົບກັບພາກສ່ວນທີ່ກ່ຽວຂ້ອງ ກວດກາຄືນອົງປະກອບຕ່າງໆພາຍໃນດ່ານໃຫ້ໄປຕາມມາດຕະຖານ ຕາມທີ່ໄດ້ກຳນົດໄວ້ໃນດຳລັດວ່າດ້ວຍດ່ານເຂົ້າອອກສາທາລະນະລັດປະຊາທິປະໄຕປະຊາຊົນລາວ, ສືບຕໍ່ປັບປຸງກົນໄກການປະສານງານກັບພາກສ່ວນກ່ຽວຂ້ອງຢ່າງເປັນປົກກະຕິ, ໂດຍສະເພາະແມ່ນສະຖິຕິຈຳນວນຕົວເລກລົດເຂົ້າອອກດ່ານ ເພື່ອຕິດຕາມລົດເຂົ້າອອກແຕ່ລະເດືອນ ແລະ ໄລ່ລຽງຈຳນວນລົດຕົກຄ້າງບໍ່ອອກຄືນ ເພື່ອກວດກາແກ້ໄຂ ແລະ ບັນທຶກເປັນຂໍ້ມູນ ນຳໄປເຈລະຈາກັບຄູ່ສັນຍາສອງຝ່າຍ ໃນການປັບປຸງສັນຍາ ຜ່ານກົນໄກກອງປະຊຸມປະຈຳປີຮ່ວມກັນ. ຍທຂ ໄດ້ມອບໃຫ້ບັນດາແຂວງ, ນະຄອນຫຼວງເປັນເຈົ້າການໃນການຂັດຈ້ອນເສັ້ນທາງຫຼວງແຫ່ງຊາດສາຍຫຼັກຈຳນວນໜຶ່ງທີ່ມີການເປ່ເພໜັກ, ມີການຂົນສົ່ງສິນຄ້າ ແລະ ໂດຍສານຫຼາຍ ເພື່ອສ້ອມແປງປັບປຸງຍົກລະດັບໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເພົາ, ພ້ອມທັງມອບໃຫ້ແຂວງຄົ້ນຄວ້າຄັດເລືອກບໍລິສັດທີ່ມີທ່າແຮງ, ມີມາດຕະຖານເງື່ອນໄຂຄົບຖ້ວນຕາມລະບຽບການ. ສະເພາະເສັ້ນທາງເລກ 9 ໄດ້ຕົກລົງສ້າງເປັນຕົວແບບໃນການປະຕິບັດໃນຮູບແບບ OPPRC ຫຼືວ່າ PRTC ແມ່ນໄດ້ສຳເລັດການເຊັນສັນຍາກໍ່ສ້າງແລ້ວໃນວັນທີ 20 ຕຸລາ ປີ 2005 ແລະ ປັດຈຸບັນລັດວິສາຫະກິດກໍ່ສ້າງທາງເລກ 8 ໄດ້ມີທີມງານວິຊາການລົງພາກສະໜາມ ແລະ ເລີ່ມຕົ້ນຈັດຕັ້ງປະຕິບັດຟື້ນຟູ ແລະ ສ້ອມແປງທາງຕາມແຜນທີ່ກຳນົດໄວ້. ສ່ວນການເກັບເງິນແມ່ນຄາດກະຈະໃຫ້ເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 1 ເດືອນມັງກອນ ປີ 2026 ເປັນຕົ້ນໄປ. ຈາກນັ້ນ, ທ່ານຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ຊີ້ແຈງຕໍ່ກອງປະຊຸມວ່າ ການຈັດສັນງົບປະມານເຂົ້າໃນຂະແໜງການສຶກສາທິການ ແລະ ກິລາຫຼາຍປີຕໍ່ເນື່ອງ ບໍ່ສາມາດປະຕິບັດໄດ້ຕາມແຜນການ ແລະ ບໍ່ໄດ້ຕາມກຳນົດໃນກົດໝາຍ, ຊຶ່ງໃນຂະແໜງການສຶກສາທິການ ແລະ ກິລາ ພັດໄດ້ໂຮມເອົາຫຼາຍວຽກງານເຂົ້າກັນ ເປັນຕົ້ນ ວຽກງານການສຶກສາ, ວຽກງານວິທະຍາສາດ, ວຽກງານກິລາກາຍະກຳ. ກະຊວງສຶກສາທິການ ແລະ ກິລາ ຈະມີກົນໄກມາດຕະການແກ້ໄຂແນວໃດ ແລະ ຈະກຳນົດຄາດໝາຍທີ່ເປັນບຸລິມະສິດຄືແນວໃດ ໃນແຜນການ 5 ປີ, ປີ 2026 ຫາ 2030 ເພື່ອປັບປຸງຄຸນນະພາບການສຶກສາໃຫ້ດີຂຶ້ນເທື່ອລະກ້າວ. ຜ່ານມາ, ໂຮງຮຽນພາກເອກະຊົນຫຼາຍບ່ອນໃນຕົວເມືອງຕ່າງໆ ໄດ້ສິດສອນດີ, ປະກອບສ່ວນພັດທະນາການສຶກສາ, ນຳເອົາຊື່ສຽງມາໃຫ້ແກ່ປະເທດຊາດ, ສາມາດຕອບສະໜອງກັບນະໂຍບາຍສ້າງຄວາມສະເໝີພາບລະຫວ່າງໂຮງຮຽນລັດ ແລະ ໂຮງຮຽນເອກະຊົນໄດ້ດີສົມຄວນ, ເພື່ອໃຫ້ໂຮງຮຽນລັດມີຄຸນນະພາບ ແລະ ດຶງດູດໃຫ້ນັກຮຽນມາຮຽນເພີ່ມຂຶ້ນ. ກະຊວງສຶກສາທິການ ແລະ ກິລາ ຈະສຸມໃສ່ໃນການສົ່ງເສີມວຽກງານການເຂົ້າເຖິງ, ວຽກງານປັບປຸງຄຸນນະພາບ ແລະ ວຽກງານບໍລິຫານຄຸ້ມຄອງ. ຈຸດປະສົງໃນການປັບປຸງລະບົບການສຶກສາມາເປັນ 633 ມີຢູ່ສີ່ຈຸດປະສົງໃຫຍ່. ໜຶ່ງ, ເພື່ອປັບປຸງໂຄງສ້າງການສຶກສາຂັ້ນພື້ນຖານຂອງ ສປປ ລາວ ໃຫ້ສອດຄ່ອງກັບມາດຕະຖານຂອງສາກົນ. ສອງ, ປັບປຸງຜົນການຮຽນຂອງນັກຮຽນ ໂດຍຮັບປະກັນໃຫ້ນັກຮຽນມີເວລາພຽງພໍເຂົ້າໃນການພັດທະນາທັກສະພື້ນຖານ. ສາມ, ເພື່ອຄວາມເທົ່າທຽມໂດຍການເສີມຂະຫຍາຍການຮຽນຮູ້ໄວເດັກໃນກຸ່ມດ້ອຍໂອກາດ. ສີ່, ເພື່ອສົ່ງເສີມການເລື່ອນຊັ້ນ ແລະ ການສືບຕໍ່ຮຽນລະຫວ່າງຊັ້ນປະຖົມ ແລະ ຊັ້ນມັດທະຍົມຕອນຕົ້ນ. ຄາດຄະເນຜົນໄດ້ຮັບຈາກການປັບປຸງໂຄງສ້າງມີຢູ່ສອງອັນ. ໜຶ່ງ, ນີ້ຜົນສຳເລັດໃນການຮຽນຂອງນັກຮຽນດີຂຶ້ນ, ທັກສະພື້ນຖານດີຂຶ້ນ ແລະ ການກຽມພ້ອມສຳລັບການເຂົ້າຮຽນຊັ້ນມັດທະຍົມດີຂຶ້ນ. ຄວາມກົດດັນຕໍ່ນັກຮຽນ ແລະ ຄູສອນຈະຫຼຸດລົງ, ມີເວລາຫຼາຍຂຶ້ນໃນການພັດທະນາຄວາມຮູ້, ທັກສະ ແລະ ຄວາມໝັ້ນໃຈ ເພື່ອບັນລຸມາດຕະການການຮຽນຊັ້ນປະຖົມ. ນັກຮຽນຈະມີໂອກາດ ແລະ ຄວາມເປັນໄປໄດ້ໃນການຮຽນ ແລະ ພັດທະນາຕົນເອງຫຼາຍຂຶ້ນ. ຜ່ານມາ, ກະຊວງສຶກສາທິການ ແລະ ກິລາ ໄດ້ນຳໃຊ້ງົບປະມານຈາກລັດຖະບານໃນການຈັດພິມປຶ້ມແບບຮຽນ ນັບແຕ່ຊັ້ນອະນຸບານຮອດຊັ້ນມັດທະຍົມຕອນປາຍ ເພື່ອແຈກຢາຍໃຫ້ແກ່ໂຮງຮຽນພາກລັດໃນທົ່ວປະເທດ. ເຖິງວ່າຈະບໍ່ພຽງພໍກັບຈຳນວນນັກຮຽນທຸກຄົນ, ແຕ່ໄດ້ສະໜອງໃຫ້ຢ່າງທົ່ວເຖິງໃນທຸກໂຮງຮຽນ, ໂດຍທາງສຳນັກພິມສຶກສາ ແລະ ກິລາ ໄດ້ຂົນສົ່ງປຶ້ມໄປເຖິງຫ້ອງການສຶກສາທິການ ແລະ ກິລາເມືອງ ເພື່ອແຈກຢາຍຕໍ່ໃຫ້ແກ່ໂຮງຮຽນພາຍໃນເມືອງຂອງຕົນ. ສ່ວນໃນວາລະຂອງກອງປະຊຸມສະພາແຫ່ງຊາດໃນຕອນບ່າຍກໍໄດ້ສືບຕໍ່ສຸມໃສ່ພິຈາລະນາການຈັດຕັ້ງປະຕິບັດວຽກງານຂອງລັດຖະບານ, ໂດຍສະເພາະການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ. ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ລາຍງານກ່ຽວກັບການສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປີ 2024 ແລະ ການສະເໜີດັດແກ້ແຜນງົບປະມານແຫ່ງລັດປີ 2025. ຜົນການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປີ 2024 ລາຍຮັບປະຕິບັດໄດ້ທັງໝົດ 60,000 ກວ່າຕື້ກີບ, ເກີນແຜນ 21.55 ສ່ວນຮ້ອຍຂອງແຜນໝົດປີ, ລາຍຈ່າຍປະຕິບັດໄດ້ທັງໝົດ 50,000 ກວ່າຕື້ກີບ, ເທົ່າກັບ 90.6 ສ່ວນຮ້ອຍຂອງແຜນໝົດປີ. ອີງໃສ່ການປະຕິບັດລາຍຮັບ ແລະ ລາຍຈ່າຍ ເຮັດໃຫ້ແຜນງົບປະມານຂາດດຸນ 10,000 ກວ່າຕື້ກີບ ຫຼື ເທົ່າກັບ 3.69 ສ່ວນຮ້ອຍຂອງ GDP, ກາຍເປັນງົບປະມານເກີນດຸນ 60,000 ກວ່າຕື້ກີບ. ສະນັ້ນຈຶ່ງສະເໜີດັດແກ້ນຳໃຊ້ເຂົ້າໃນແຜນງົບປະມານແຫ່ງລັດປີ 2025. ການສະເໜີເພີ່ມລາຍຮັບລາຍຈ່າຍວິຊາການ ແລະ ກອງທຶນປີ 2025 ທີ່ບັນດາຫົວໜ່ວຍວິຊາການ ແລະ ກອງທຶນສາມາດປະຕິບັດໄດ້ລື່ນແຜນເບື້ອງຕົ້ນຈຳນວນ 1,700 ຕື້ກີບ. ໃນນີ້ ສູນກາງ 724 ຕື້ກີບ ແລະ ທ້ອງຖິ່ນ 976 ຕື້ກີບ. ກະຊວງການເງິນຈຶ່ງສະເໜີດັດແກ້ແຜນງົບປະມານແຫ່ງລັດປີ 2025 ຕາມທີ່ທ່ານນາຍົກລັດຖະມົນຕີໄດ້ລາຍງານຜ່ານມາດັ່ງນີ້: ລາຍຮັບທັງໝົດເພີ່ມຂຶ້ນຈາກ 68,100 ຕື້ ມາເປັນ 69,800 ຕື້, ເພີ່ມຂຶ້ນ 1,700 ຕື້. ລາຍຈ່າຍທັງໝົດເພີ່ມຂຶ້ນຈາກ 71,850 ຕື້ ມາເປັນ 82,060 ຕື້, ເພີ່ມ 10,210 ຕື້. ການຂາດດຸນເພີ່ມຂຶ້ນຈາກ 3,750 ຕື້ ມາເປັນ 12,260.09 ຕື້. ທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ, ຫົວໜ້າກອງເລຂານຸການກອງປະຊຸມ ໄດ້ຜ່ານຮ່າງມະຕິຂອງກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງເອົາຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ປີ ຄັ້ງທີ 9 2021 ເຖິງ 2025 ປະຈຳປີ 2025. ສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປີ 2024, ການດັດແກ້ງົບປະມານແຫ່ງລັດປີ 2025 ແລະ ທິດທາງແຜນການເສດຖະກິດສັງຄົມປີ 2026. ຈາກນັ້ນ, ທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ກໍໄດ້ຊີ້ແຈງເພີ່ມຕື່ມ ເພື່ອສ້າງຄວາມເຂົ້າໃຈແກ່ສະມາຊິກສະພາແຫ່ງຊາດ ເປັນຕົ້ນ ບາງນະໂຍບາຍ ແລະ ມາດຕະການສຳຄັນທີ່ກຳລັງຈັດຕັ້ງປະຕິບັດ, ໂດຍສະເພາະການສ້ອມແປງເສັ້ນທາງທີ່ເປ່ເພ, ການຟື້ນຟູໄພພິບັດ, ການຜະລິດລະດູແລ້ງ, ການແກ້ໄຂບັນຫາເຄັ່ງຮ້ອນດ້ານການເງິນ, ດ້ານວັດທະນະທຳ, ສັງຄົມ ແລະ ອື່ນໆ. ກ່ຽວກັບການກໍ່ສ້າງເສັ້ນທາງ ແລະ ສ້ອມແປງເສັ້ນທາງທີ່ເປ່ເພ, ລັດຖະບານຈະສຸມໃສ່ຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິ 165 ຂອງສະພາແຫ່ງຊາດ ກ່ຽວກັບການສົ່ງເສີມ ແລະ ປັບປຸງເສັ້ນທາງໃນໄລຍະໃໝ່. ລັດຖະບານກໍໄດ້ອອກມະຕິເລກທີ 10, ກະຊວງໂຍທາທິການຂົນສົ່ງກໍໄດ້ອອກແຈ້ງການເລກທີ 24370 ລົງວັນທີ 10 ຕຸລາ 2025 ໂດຍມອບໃຫ້ນະຄອນຫຼວງ ແລະ ບັນດາແຂວງເປັນຜູ້ຈັດບຸລິມະສິດ ແລະ ປະຕິບັດວຽກງານດັ່ງກ່າວ, ໂດຍເລັງໃສ່ຈັດລຽງບຸລິມະສິດແມ່ນທາງຫຼວງແຫ່ງຊາດມີ 15 ເສັ້ນ ແລະ ກໍມີ 28 ຕອນທາງ. ສຳລັບລັດຖະບານກໍຈະສຸມໃສ່ການຕິດຕາມການຈັດຕັ້ງປະຕິບັດຕາມບຸລິມະສິດທີ່ໄລ່ລຽງ, ເຊິ່ງມາຮອດປັດຈຸບັນ ຫຼາຍແຂວງກໍໄດ້ຄັດເລືອກຜູ້ຮັບເໝົາກໍ່ສ້າງ ແລະ ສ້ອມແປງໄປໄດ້ແລ້ວ. ສະນັ້ນຈຶ່ງສະເໜີກະຊວງ ຍທຂ, ບັນດາແຂວງ ແລະ ນະຄອນຫຼວງ ສຸມໃສ່ປະຕິບັດໃຫ້ສຳເລັດຕາມຄາດໝາຍທີ່ໄດ້ວາງໄວ້. ພ້ອມນີ້, ລັດຖະບານຍັງໄດ້ນຳເອົາຄຳຄິດເຫັນໄປປຶກສາຫາລືຢ່າງເລິກເຊິ່ງ ເພື່ອພ້ອມກັນກຳນົດວິທີການແກ້ໄຂຂໍ້ຄົງຄ້າງທີ່ຊັດເຈນ ແລະ ມາດຕະການທີ່ເຂັ້ມງວດ ເພື່ອແກ້ໄຂ ແລະ ສືບຕໍ່ນຳພາຊີ້ນຳການຈັດຕັ້ງປະຕິບັດຕົວຈິງໃຫ້ດີຂຶ້ນກວ່າເກົ່າ. ທ່ານຜູ້ຊົມທີ່ເຄົາລົບ, ທັງໝົດນັ້ນເປັນການລາຍງານຂ່າວພາຍໃນປະເທດ. ຈາກນີ້ໄປຕິດຕາມຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ.